ຕາແດງສາມາດຕິດຕໍ່ໃຫ້ຄົນອື່ນໂດຍການແນມເບິ່ງຕາກັນໄດ້ບໍ່? ຍັງມີຫຼາຍຄົນທີ່ເຊື່ອວ່າພະຍາດຕາແດງແມ່ນສາມາດຕິດຕໍ່ໃຫ້ກັນໄດ້ໂດຍຜ່ານການແນມເບິ່ງຕາກັນ. ແຕ່ໃນຄວາມເປັນຈິງແລ້ວ, ການແນມເບິ່ງຕາກັນພຽງຢ່າງດຽວແມ່ນບໍ່ສາມາດຕິດຕໍ່ໃຫ້ກັນໄດ້. ມື້ນີ້ໝໍຈະມາອະທິບາຍກ່ຽວກັບພະຍາດຕາແດງໃຫ້ທຸກທ່ານໄດ້ຮັບຮູ້ໄປພ້ອມກັນ. ພະຍາດຕາແດງ ຫຼື ເຍື່ອຫຸ້ມຕາອັກເສບ ເກີດຈາກສາມສາເຫດຫຼັກຄື ແບັກທີເຣຍ, ໄວຣັສ ແລະ ພູມແພ້. ສຳລັບຕາແດງທີ່ເກີດຈາກການຕິດເຊື້ອແບັກທີເຣຍ, ເຊື້ອແມ່ນຈະຢູ່ໃນນ້ຳຕາ ຫຼື ຂີ້ຕາຂອງຄົນທີ່ເປັນຕາແດງ, ສາມາດຕິດຕໍ່ໃຫ້ຄົນອື່ນຜ່ານການໃຊ້ສິ່ງຂອງຮ່ວມກັນ ເຊັ່ນ ຜ້າເຊັດໜ້າ, ໝອນ, ແວ່ນຕາ. ສຳລັບຕາແດງທີ່ເກີດຈາກໄວຣັສ ສາມາດຕິດຕໍ່ໃຫ້ຄົນອື່ນຜ່ານການໄອຈາມ. ສ່ວນຕາແດງຍ້ອນພູມແພ້ແມ່ນບໍ່ສາມາດຕິດຕໍ່ໃຫ້ຄົນອື່ນໄດ້. ດັ່ງນັ້ນ, ເພື່ອປ້ອງກັນການຕິດພະຍາດຕາແດງ, ເຮົາຄວນລ້າງມືໃຫ້ສະອາດ, ບໍ່ໃຊ້ເຄື່ອງຂອງຮ່ວມກັນ ແລະ ຄວນຮັກສາໄລຍະຫ່າງ, ໃສ່ຜ້າອັດປາກເວລາທີ່ຢູ່ກັບຄົນທີ່ເປັນຕາແດງ.